ພໍ່ແມ່ພີ່ນ້ອງເພິ່ນກ່ອນ. ສະບາຍດີນະບ່າວອານົງ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີ. ເຂົ້າໄຮ່ບໍ່ທັນຖອກບໍ່? ເຂົ້າໄຮ່ບໍ່ທັນຖອກບໍ່? ບໍ່. ຍັງ. ຍັງ. ຍົມເບິ່ງ ນີ້ ຢູ່ເໜືອພະຍາຍາມເນາະ ຄົນເຮົາຮະ. ຮຽບຮ້ອຍ ອັນນັ້ນກໍເກາະ ເກາະ ເກາະ ເກາະ. ໂອ້ ເງິນລ້ານໜຶ່ງນີ້ເນາະ ໃຫ້ນ້ອງເພິ່ນ ຖືວ່າ 50 ດອນນີ້ເນາະ ເປັນເງິນດອນ ເງິນບາດກະປະມານພັນກວ່າ ມອບໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ໂດຍ. ໂດຍ ລ້ານໜຶ່ງເດີ. ໂດຍ ໄປໃສມາໃສກໍມີແຕ່ຄົນຮັກຄົນຫອມ. ໂດຍ ສາທຸ. ສາທຸ. ໂດຍ ພີ່ນ້ອງເອີຍເນາະ ຕື່ນເຕັ້ນ. ໂດຍ. ດີໃຈບໍ່? ໂດຍ ຈົນມືສັ່ນ. ຈົນມືສັ່ນ. ໂດຍ. ໂທ້ ພີ່ນ້ອງເອີຍເນາະ ມື້ນີ້ກະມາທາງບ້ານນ້ອງສາລີ ພີ່ນ້ອງເອີຍເນາະ ນ້ອງສາລີ ນ້ອງຮານ ນ້ອງຊາຍ ນ້ອງຮາງ ນ້ອງອາສອນ ພີ່ນ້ອງເອີຍເນາະ ທາງບ້ານທົ່ງໄຫວ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ຍ່າງໄປຫາມື້ໜຶ່ງ ພີ່ນ້ອງເນາະ ຢູ່ເຮືອນນ້ອງຮາງ ມາຫານ້ອງຮາງເພິ່ນ ພີ່ນ້ອງເນາະ ບໍ່ເຫັນ ເຫັນທາງແມ່ເພິ່ນວ່າໄປຫາຟືນ ເພິ່ນວ່າ ແດດມັນອອກ ເພິ່ນວ່າ ກໍເລີຍໄປຫາຟືນ ບໍ່ມີຟືນຊິດັງ ໜຶ້ງເຂົ້າເປົ່າໄຟ ເພິ່ນວ່າ ພີ່ນ້ອງເອີຍເນາະ. ກໍເລີຍວ່ານ້ອງກະມາອັບເດດເລື່ອງເຮືອນນ້ອງຮາງຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍວ່າຊິຖ່າຍນ້ອງເພິ່ນ ຖາມຂ່າວຖາມຂ່າວ ພີ່ນ້ອງເນາະ ເປັນຈັ່ງໃດ ຢູ່ເຢັນເປັນສຸກຢູ່ບໍ່ ເຊົາແລ້ວບໍ່ ເປັນໄຂ້ເປັນໜາວ ພີ່ນ້ອງເອີຍເນາະ. ກໍເລີຍວ່າຊິໄປນຳນ້ອງເພິ່ນ ເພິ່ນວ່າໄປທາງເຮືອນນ້ອງສາລີ ເພິ່ນວ່າ ພີ່ນ້ອງເອີຍເນາະ. ໜ້າຊິໄປທາງນັ້ນແຫຼະ. ອ້າວ ໂອເຄ ພີ່ນ້ອງເອີຍເນາະ ບ່າວນົງກະເຈັບຄໍ ບໍ່ສ່ວງບໍ່ເຊົາ ພີ່ນ້ອງເອີຍ ຈັກເປັນຫຍັງ ບ່າວນົງກະອຸກເລີຍ ກະໝອກກະຫວັດນີ້ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ ບໍ່ສ່ວງບໍ່ເຊົາຈັກເທື່ອ. ນີ້ກະເຈັບຫົວອີກທາງນີ້ ບໍ່ເຊົາ ພີ່ນ້ອງເອີຍເນາະ ຫວັດ ຍອມແຫຼະ ຈະກິນຢາຫຍັງ ພີ່ນ້ອງເນາະ ຊິເຊົາ ຖ້າບໍ່ເຊົາຊິໄປສັກຢາເອົາ ພີ່ນ້ອງເອີຍເນາະ. ເອົາ ບໍ່ຫຼາຍຢ່າຫ່າງ ພີ່ນ້ອງເອີຍເນາະ ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ສູ່ຄົນເນາະ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຂໍບອກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ຝັ່ງລາວຝັ່ງໄທເນາະ ທີ່ສະໜັບສະໜູນໃນການເບິ່ງໂຄສະນາບ່າວນົງ ພີ່ນ້ອງເນາະ ແລ້ວກໍບໍ່ຂ້າມໂຄສະນາ ກໍຂໍບອກຂອບໃຈຫຼາຍເດີ ຍັງຮັກຍັງແພງບ່າວນົງກັບບ່າວຕູນ ພີ່ນ້ອງເນາະ ສອງອ້າຍນ້ອງທີ່ສູ້ຊົນ ເອີ້ນວ່າຊ່ວຍເຫຼືອທາງລາວໃຕ້ ພີ່ນ້ອງເນາະ. ເຈັບກໍຍັງບໍ່ຢູ່ ພີ່ນ້ອງ ຄວາມສູ້ຊົນເນາະ ເພື່ອໃຫ້ທາງຄອບຄົວ ເອີ້ນວ່າຄົນທຸກຄົນຍາກ ພໍໄດ້ຫຼຸດພົ້ນເລັກໆນ້ອຍໆ ພີ່ນ້ອງເນາະ ຊ່ວຍເຫຼືອເບື້ອງຕົ້ນ ສ່ຳໃດບ່າວນົງກັບບ່າວຕູນເຮັດໄດ້ ກະເຮັດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບເບິ່ງ ພີ່ນ້ອງເອີຍເນາະ ໄດ້ບຸນໄດ້ສິນ ໄດ້ບຸນກຸສົນນຳກັນເດີ ພີ່ນ້ອງເອີຍ. ເອົາ ບໍ່ວ່າຫຼາຍຢ່າງ ພີ່ນ້ອງເອີຍເນາະ ບ່າວນົງກະຊິເຂົ້າໄປຫາທາງນ້ອງເພິ່ນກ່ອນ ເພິ່ນຫາປອກຫາຟືນ ວິຖີຊີວິດ ເອີ້ນວ່າທາງຊົນນະບົດ ພີ່ນ້ອງເອີຍເນາະ ທາງຜູ້ຍິງຜູ້ແສບຜູ້ສາວ ເອີ້ນວ່າເດັກນ້ອຍ ເອີ້ນວ່າຫາຢູ່ຫາກິນ ເອີ້ນວ່າແບບລຽບງ່າຍ ພີ່ນ້ອງເອີຍເນາະ. ບໍ່ໄດ້ດີ້ນລົນປານໃດຫັ້ນນະ ແຕ່ວ່າມັນດີ້ນລົນໄປກໍບໍ່ມີບ່ອນຊິຫາຊິສ້າງ ເອີ້ນວ່າ ເພາະວ່າດິນດອນຕອນຫຍ້າກໍມັນບໍ່ມີແລ້ວດຽວນີ້ ພີ່ນ້ອງເອີຍເນາະ. ໝົດໃຫ້ທາງຫວຽດທາງຈີນໝົດແລ້ວ ດິນກໍເລີຍວ່າຊິໄປຮັບຈ້າງຮັບບາຍກໍມີແຕ່ພຸ້ນແຫຼະ ຖ້າຈີນ ຖ້າຫວຽດເພິ່ນ ອີຫຍັງເອີ້ນວ່າ ຖ້າຫວຽດເພິ່ນເປີດຮັບ ພີ່ນ້ອງເອີຍເນາະ ເກັບກາຟົງກາເຟພຸ້ນແຫຼະ ເດືອນ 10 ພຸ້ນແຫຼະ ຈຶ່ງໄດ້ເກັບ ຈຶ່ງໄດ້ຫາເງິນຫາຄຳ. ທາງຊົນນະບົດແຖວນີ້ກະ ເຮັດວ່າຊິເຫັນກໍບໍ່ເຫັນພີ້ ມາທາງພີ້ ໂອ້ຍ ຍິນປອກໆແປກໆ ພີ່ນ້ອງເອີຍ. ຫາຟືນ ຫາຟືນ ຫາຫຼົວ. ໂອ້ ໂອ້ ໄດ້ຍິນແປກໆ ແປກໆ ໄປບຸປາຖ່າຍບໍ່ເວີຍ. ໜອງຫາງ ຢູ່ໃສນີ້? ມັນຕັດພື້ນໄກ່ກວ້າງແທ້. ໂອ້ ເຂົ້າປ່າຝ່າດົງ. ຄຸນເຂົ້າໄປທາງໃດ? ໜອງຫາງ ທາງໃດຈະເຂົ້າໄປ? ທາງນີ້ບໍ່? ຊິມາຢູ່ຮົກແທ້ ນ້ອງເອີຍເນາະ. ໂອ້ ເຮົາໄປຫາຟືນຫາຫຼົວ ນ້ອງເອີຍ. ບໍ່ມີຖາກບໍ່? ຖາກບໍ່ມີບໍ່? ຄືມີຖາກຢ້ານເດ້ ອ້າຍຢ້ານໄດ໋. ໂອ້ ໄປຫາບໍ່ເຫັນຢູ່ເຮືອນ ສຸດທ້າຍມາຫາຟືນນີ້. ໂອ້ ຕັດໄມ້ຕົວນີ້ນີ້ ມັນງາມັນຫັກເນາະ. ງາມັນຫັກ ພີ່ນ້ອງ ງາໄມ້ຫັກນີ້. ເອົາຕົວໃຫຍ່ເລີຍບໍ່? ໂດຍ. ຈັ່ງດັງຫຼາຍເນາະ. ໂອ້ ພີ່ນ້ອງເອີຍ ໄດ້ບໍ່? ປາໂທ້ ໂອ້ ແຂງແຮງແທ້ ງຸ້ມບາດດຽວ. ເຊົາແລ້ວບໍ່ເປັນໄຂ້? ເຊົາແລ້ວ. ໂດຍ. ເອົາໃໝ່ ຍັງໄງເນາະ. ໂທ້ ອ່ະ ສະບາຍດີພໍ່ແມ່ພີ່ນ້ອງເພິ່ນກ່ອນ. ສະບາຍດີນະບ່າວອານົງ. ໂດຍ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍ. ໂດຍ. ຫາຟືນ. ໂດຍ. ໝົດແລ້ວບໍ່ເຮືອນ? ຍັງໜ້ອຍດຽວ. ໂອ້ ຫາເພື່ອ. ໂດຍ. ບໍ່ມີນັ້ນບໍ່? ບໍ່ມີແຕ້ນບໍ່? ບໍ່. ວາງແຕ້ນເດີ ມີແຕ້ນມີຕໍເດ້. ຄືບໍ່ເອົາຂວານ? ບໍ່ມີຂວານບໍ່? ບໍ່ມີ. ໂອ້ ຕັດເອົາແບບນີ້ໂລດ. ໂດຍ. ພີ່ນ້ອງເອີຍເນາະ ຫາຟືນຫາຫຼົວແບບນີ້. ບໍ່ເຂົ້າເນາະ ຜ້າເນາະ. ໂດຍ ບໍ່ເຂົ້າ. ຜ້າບໍ່ເຂົ້າ ພີ່ນ້ອງເອີຍເນາະ. ໂອ້ ຍົມເອົາໂລດ. ໂດຍ. ໄດ້ຫຼາຍລະ? ບໍ່. ຕັດບ່ອນດຽວນີ້ກໍເຫຼືອແລ້ວແມ່ນບໍ່? ໂດຍ. ມັນນີ້ໄດ້ຍັງຢູ່ເທົ່ານີ້ ເອົາຕົວນີ້ກໍໄດ້ເດ້ ຕັດເອົາ. ຫາແບບນີ້ ຫາຟອກຫາຟືນ ພີ່ນ້ອງເອີຍເນາະ. ໄປໜຶ້ງເຂົ້າເປົ່າໄຟ ຫາເທື່ອໜຶ່ງນີ້ຈັກມື້ໜຶ້ງ? ບໍ່ ແບບໃດ? ຈະໄປຫາເທື່ອໜຶ່ງນີ້ຈັກມື້ໜຶ້ງເຂົ້າ? ສາມສີ່ມື້ເບິດ. ໂອ້ ກະຄືນີ້ເນາະ ຫາຫຼາຍເຕີບແມ່ນບໍ່? ໂດຍ. ສາມສີ່ມື້ເທື່ອໜຶ່ງ ພີ່ນ້ອງເອີຍເນາະ ໄປຫາອີກ. ບ່າວນົງເຫັນແຕ່ພຸ້ນ ແຕ່ມື້ໄປຫາກັບນ້ອງຊາຍພຸ້ນບໍ່? ໂດຍ. ມື້ນີ້ມາຫາອີກ. ເດ້ຕົວນັ້ນ ໄດ້ບໍ່ຕົວນັ້ນກະ? ເຂົ້າໄຮ່ບໍ່ທັນຖອກບໍ່? ເຂົ້າໄຮ່ບໍ່ທັນຖອກບໍ່? ບໍ່. ຍັງ? ຍັງ. ເດືອນຫຍັງຖອກ? ບໍ່ຮູ້ຄືກັນ. ໂອ້ ຕີນຊ້ຳແລ້ວເນາະ ນີ້ ມັນດິບບໍ່? ຮະ? ດິບບໍ່? ໂດຍ. ເອົາ ມັນທັນຍັງບໍ່ດິບນະ. ບໍ່. ເບິ່ງຄືດິບ. ເບິ່ງ ເບິ່ງຄືດິບເນາະ. ໂດຍ. ບໍ່ດິບແລ້ວ ຍັງໄງ ມັນຈົນແຫ້ງເດ້. ນ້ອງຊາຍເອົາດິບຫຍັງກໍເອົາເລີຍເດ້ ເມືອຕາກ ນ້ອງຊາຍພີ່. ກິນແລ້ວເຂົ້າເວັນ? ບໍ່. ຍັງ? ຍັງ. ຄືບໍ່ກິນ? ບໍ່ມີແກງ. ບໍ່ມີແກງ? ໂດຍ. ເອົາ ກິນເຂົ້າ ເຂົ້າຕ້ອງມີແກງ. ໂດຍ. ເອົາ ຄັນບໍ່ມີແນວກິນກໍບໍ່ໄດ້ກິນບໍ່? ບໍ່. ອົດ? ອົດ. ບໍ່ໄດ້ໄປຫາຂອງກິນບໍ່? ບໍ່. ໄປຫາເກັບຜັກເດ້ ບໍ່ມີບໍ່ຜັກ? ບໍ່ມີ. ບໍ່ມີບໍ່ຍາມນີ້? ບໍ່. ໜໍ່ໄມ້ໄດ້ໝົດແລ້ວບໍ່? ບໍ່ມີ. ບໍ່ມີລະ? ໂດຍ. ມັນໄປຫາໄກ່ແມ່ນບໍ່? ໂດຍ. ແຖວເຂື່ອນມີບໍ່ໜໍ່ໄມ້? ບໍ່. ຮະ? ບໍ່ມີ. ແຖວເຂື່ອນເດ້? ແຖວເຂື່ອນ? ໂດຍ. ຄັນແຖວເຂື່ອນມີ. ມີ? ມີ. ໂອ້ ແຕ່ມັນໄກອີກເນາະ. ໂດຍ. ຄັນໄດ້ຍ່າງໄປກໍໄປຫຼາຍຄົນແມ່ນບໍ່? ຄັນໄປຜູ້ດຽວບໍ່ກ້າໄປ. ແຕ່ເຄີຍໄປຫາບໍ່ແຕ່ນະ? ບໍ່ເຄີຍ. ບໍ່ເຄີຍ? ບໍ່. ເຫັນນັ້ນດອກ ນ້ອງແມ່ນ້ອງຊາຍເພິ່ນໄປຫາໃຫ້ບ່າວນົງພີ່ນ້ອງ. ມີລາວໄປ. ຮະ? ມື້ນີ້ລາວໄປຫາ. ມື້ນີ້ລາວກໍໄປ? ໂດຍ. ແມ່ນ້ອງຊາຍບໍ່? ໂດຍ. ໂອ້ ໄປກັບນ້ອງເພິ່ນຫັ້ນ? ໄປກັບນ້ອງລາວ. ໂອ້. ໄປກັບເອື້ອຍສຸ. ເຈົ້າບໍ່ໄດ້ໄປ? ບໍ່. ໄປຫາມາໄປຂາຍ ຂາຍເຂົາບໍ່ເອົາບໍ່ເທື່ອນີ້? ບໍ່ຂາຍ. ເຂົາບໍ່ຊື້ບໍ່? ບໍ່ແມ່ນເຂົາບໍ່ຊື້ ເຂົາບໍ່ຂາຍ. ເຂົາບໍ່ຂາຍ? ໂດຍ. ຂາຍນີ້ຊື້ບໍ່ເທື່ອນີ້? ບໍ່ຮູ້ຄືກັນ. ແຕ່ມັນບໍ່ອຶດເນາະ. ໂດຍ. ບໍ່ມີເງິນຊິຊື້. ພີ່ນ້ອງເອີຍເນາະ ຫາເງິນກໍຄືຊິຍາກ ຫາກິນຫາຢາກແຄ່ນີ້ແຫຼະ. ຜູ້ດຽວເນາະ ບັດນີ້ກໍບໍ່ໄດ້ເຕັມແມ່ນບໍ່? ກະສອບ. ມາເຈີບ່ອນນີ້ເດ້ ນີ້ກໍໄດ້. ດຶງໄປເລີຍ. ມາຊີນເອົານີ້ ອັນນີ້ມີອັນເນາະ ມີຄວນແມ່ນບໍ່? ໂດຍ. ຊີນເອົາໃຫຍ່ໆນີ້ແຮງຄັກ ແຮງໄດ້ ແຮງດັງ ແຮງຄັກແມ່ນບໍ່? ໂດຍ. ມີເລື່ອງນີ້ພີ່ນ້ອງ. ແມງຫຍັງຮ້ອງແງວໆ ບໍ່ນ້ອງຮານ? ນ້ອງຮານ. ພາສາຂ້ອຍເອີ້ນອາຕີຣ. ອາຕີນ. ອາຕີຣ. ຕະຣີນ. ຕ້ອງຫັນລີ້ນນະ. ໂດຍ. ອາຕາຣິນ ອາຕາຣິນ ຖືກບໍ່? ອາຕີຣ. ອາຕີນ. ອາຕີຣ. ອາຕາຣິນ ເຊົາໆ ພີ່ນ້ອງ ບໍ່ໄດ້ດອກ. ຕັດອອກຕິໂຕນີ້ ຢ້ານຖືກຜ້າເດ້. ສວນກາເຟເຂົານີ້ເນາະ. ໂດຍ. ແຕ່ບໍ່ເຫັນມີກາເຟ ປ່າກາເຟ ແຕ່ບໍ່ມີກາເຟພີ່ນ້ອງເອີຍ. ໃຜເດ້? ເຄວຊີ ໄມເຄວຊີ. ໄປໃສນໍ? ຕາປະ. ມາແບກຢູ່ບໍ່? ຫາຟືນບໍ່? ຫຼືວ່າມາຫາຟືນ? ຫຼືວ່າໄປຫາຟືນ? ທາງນີ້ຝົນບໍ່ຕົກຈັກມື້ແຫຼະ? ສາມມື້ແລ້ວ. ສາມມື້ນີ້ບໍ່? ໂດຍ. ບໍ່. ອາລາວ ອາລາວ ສະບາຍດີເນາະ. ນ້ອງແກ້ວສີເພິ່ນ ພີ່ນ້ອງເອີຍ ພຸ້ນ ເຫັນລິບລີລິບລີຢູ່. ນ້ອງຫານໄປໃສ ນ້ອງຫານ? ເບົາເຈັບສຳພາດ. ເບົາເຈັບມາບໍ່? ໂດຍ. ນີ້ ພີ່ນ້ອງເອີຍ. ດຽວພາເມືອເດີ ນ້ອງແກ້ວສີ. ຖ້າຈັບກ້ອງໃຫ້ອ້າຍ ຍັງໄງເນາະ. ນ້ອງຫ່າງ ໂຊກຫຼົ່ນທັບກາງປ່າ ທີ່ດິນ ດິນໃຜໂຕນີ້? ນີ້ບໍ່? ໂດຍ. ດິນນ້າບ່າວເກີດ. ດິນບ່າວເກີດ. ໂດຍ. ມັນຫຼາຍແທ້ເນາະ ດິນໄວ້ເນາະ. ໂດຍ. ໂຊກໃຫຍ່ຫຼົ່ນທັບ ນ້ອງຫ່າງ ກ່ອນຈະໄປ ເອີ້ນວ່າໂຊກຊ້ອນນະ ເຖິງໄປວຽງນຳແດ່ອີກ ເຖິງໄດ້ໂຊກອີກ ພີ່ນ້ອງເອີຍ. ແມ່ນຫຍັງ ໄມ້ບໍ່? ພີ່ມາຈັບຢູ່ນີ້ ມາ ນ້ອງແກ້ວສີ ຈັບໄປໜ້ອຍ ນ້ອງຫ່າງນັ້ນແລ້ວ ພີ່ນ້ອງເອີຍເນາະ. ໃຫ້ນ້ອງຫ່າງເພິ່ນຕັດຟືນໄປແລ້ວກ່ອນ. ເອົາເລີຍບໍ່ຕອນນີ້? ໂດຍ. ໂອ້ ແຮງໃຫຍ່ແຮງດີເນາະ. ໂດຍ. ວ່ານ້ອງຕັດຍອມແຫຼະ ພີ່ນ້ອງເອີຍ. ຄັນຜ່າອັນນີ້ຍອມເນາະ ແກ້ວສີເນາະ. ໂດຍ. ຖ້າວ່າເປັນຂວານເປັນຫຍັງນີ້ແຄ່ແນ່ແມ່ນບໍ່? ໂດຍ. ຂວານນີ້ເຮົາບໍ່ເຈັບມື. ຜ່ານີ້ ໂອ້ຍ ຕັດໄມ້ນ້ອຍໄດ້ຢູ່. ເດ້ ຕັດຕົວນີ້ເລີຍເລີຍ. ບໍ່ ບໍ່ ຕົວໃຫຍ່. ໃຫຍ່ພໍ. ໃຫຍ່ໂພດ. ໂດຍ. ຢ່າແຕ່ຜ້າຫັກເນາະ. ຖືວ່າມີຄວາມອົດທົນເດ້ພີ່ນ້ອງ. ຖ້າໃຜບໍ່ມີຄວາມອົດທົນແດ່ນີ້ ສ່ຳນີ້ ວ້າຍ ມັນວາຍນີ້ ປະເລີຍວ່າເນາະ. ເມື່ອຍເຂົາກໍປະແລ້ວ. ມີຄວາມອົດທົນແດ່ນີ້ ຕັດຈົນຂາດເລີຍ. ບໍ່ແມ່ນຕັດໄມ້ໂຕເປັນເດ້ພີ່ນ້ອງເນາະ, ຕັດໄມ້ໂຕມັນຫັກແລ້ວ. ເຮົາຫາຕັດເລີຍ ໄປດັງໄຟນະ. ໄດ້ບໍ່ຕອນນັ້ນ? ລອງເບິ່ງ. ໄດ້ຢູ່ດອກ. ໜ້າຈະໄດ້ຕິ. ຮະ? ຄືເຕັມເລີຍ ຄືເຕັມແລ້ວກະສອບມັນເນາະ. ຢູ່ຫັ້ນຂ້ອຍປະໄວ້. ຢູ່ຫັ້ນກໍມີ. ຂ້ອຍປະກະສອບຢູ່ຫັ້ນ. ກໍຢາກໄດ້ ກູຕ້ອງກາກ. ແຂງຫວາ? ໂດຍ. ບໍ່ຫັກບໍ່ຜ້າ? ບໍ່ຮູ້. ບໍ່ເວົ້າເວີຍ ມັນໃຫຍ່ເນາະ. ຈັ່ງໃດຜ້າຫັກພໍດີແຫຼະ. ລອງເລີຍ. ໂອ້ ເອົາລອງ ແລ້ວແຕ່ສຸດຄວາມສາມາດພວກເຈົ້ານະ. ໂອ້ ພຸ້ນຕິມຊິຫັກຕົວເທິງຕົວໃຫຍ່ເລີຍຕິເນາະ ແມ່ນບໍ່? ຄົນແຂງແຮງມັນຊິຫັກແຕ່ຕົວໃຫຍ່ພຸ້ນແຫຼະເນາະ. ໂດຍ. ແຕ່ນ້ອງຫານໄປຫາຕອນນັ້ນຫັ້ນ ນ້ອຍໆ ພຸ້ນໄປຫາແຖວດິນບໍ່ເກີດກັນຢູ່ພຸ້ນ ຢູ່ສວນຢູ່ພຸ້ນ ໃກ້ນາພຸ້ນແຫຼະ. ແມ່ນ້ອງແກ້ວສີເດ້ ຫາແຖວໃດ? ແຖວນີ້ນີ້. ໂຍມເບິ່ງ ນີ້ ບຸນເໜືອພະຍາຍາມເນາະ ຄົນເຮົາຮະ ແນວນີ້ໄດ້ເລື່ອງ ເອົາຜົວໄດ້ແລ້ວ ຫາພື້ນຫາລົວໄດ້ເນາະ. ໂດຍ. ຈັກປີລະອາຍຸ? 17 ປີ. 17 ບໍ່ໄດ້ພາກຜູ້ເຍົາເນາະ. ແຕ່ຄົນລາວເຮົາເອົາແລ້ວພີ່ນ້ອງເອີຍ ເອົາແຕ່ອາຍຸ 14 ປີເນາະ. ໂດຍ. ແຕ່ວ່ານີ້ ອັນນີ້ຖືວ່າລອດມາໄດ້ ຖືວ່າດີແລ້ວ. ຍັງບໍ່ທັນເອົາຜົວ 17 ປີ ຍັງບໍ່ທັນເອົາຜົວ. ຄັນວ່າຄົນເຂົາມີແນວໜຶ່ງນີ້ ເຂົາເອົາໄດ້ພີ່ນ້ອງ ແຕ່ເຮົາຄົນທຸກຄົນຍາກ ບໍ່ມີໃຜຊິເອົາແມ່ນບໍ່? ໂດຍ. ຄັນວ່າມີແນວໜຶ່ງເຂົາເອົາແລ້ວ ຈົນວ່າແຕ່ອາຍຸ 13 14 ປີແລ້ວ ພີ່ນ້ອງເອີຍເນາະ. ນີ້ນ້ອງຫ້າງນີ້ກໍຢາກຊິຂຶ້ນຄານບໍ່ຈັກ ບໍ່ເອົາເລີຍຈັກເທື່ອ. ຄັນບອກເອົາເບົາລິງຊະ. ອາຈາ ເບົາລິງກໍບໍ່ເອົາອີກເດ້ ເບົາລິງເນາະ. ບໍ່ ມັກບໍ່? ມັກຢູ່ ແຕ່ວ່າເບົາລິງບໍ່ເອົາອີກ ເພິ່ນກໍເລືອກຫຼາຍ ຄົນຫຼໍ່ເດ້ ແມ່ນບໍ່ນ້ອງຫ້າງ? ແມ່ນ. ເບົາລິງນີ້ຄົນຫຼໍ່ເດ້ ຜູ້ໃດກໍເອົາເລີຍນະ. ມັກເອື້ອຍນ້ອງແກ້ວສີກໍມັກ ແມ່ຮ້າງລູກໜຶ່ງເພິ່ນວ່າ ໄປນັ່ງເຝົ້າເລີຍຢູ່ ເຫັນໄລຟ໌ສົດຄືນນີ້ ນ້ອງອາຊອນໄລຟ໌ສົດ. ໂອ້ ເຫັນຄອມເມັນພີ່ນ້ອງເນາະ ເຫັນຄອມເມັນວ່າ ເບົາລິງເໝາະກັບສາວເມ. ໃຜສາວເມ? ເອື້ອຍແກ້ວສີ. ຜູ້ມາແຕ່ວຽງແມ່ນບໍ່? ເພິ່ນນັ່ງໄລຟ໌ສົດກໍ ໂອ້ຍ ເບິ່ງໃນ ໂຕນີ້ບໍ່ໄດ້ ໂຕນີ້ໃຫຍ່ໂພດເນາະ. ໂດຍ. ຜ້າຊິຫັກພີ່ນ້ອງເອີຍ ບໍ່ໄດ້ ເອົາສ່ຳໃດສ່ຳໃດສ່ຳໜຶ່ງ ຜ້າຫັກບໍ່ໄດ້ເດ້. ພໍແລ້ວບໍ່? ພໍ ພໍແລ້ວ. ຍັດໃສ່ກະສອບແລ້ວ ຍັດ. ຈັກກະສອບບາດນີ້. ເຄືອຫຍັງເດ້ພີ່ນ້ອງ. ໜູບໍ່ຈັກພຸ້ນ ເຫັນບໍ່? ຮັງໜູບໍ່? ມີບໍ່ໜູແຖວນີ້ ນ້ອງແກ້ວສີ? ໜູ ມີບໍ່? ກະຮອກກະແຕເດ້ ຢູ່ໃສ? ມັນຄືບໍ່ເຫັນ? ຮະ? ໄປເບິ່ງກາເຟບໍ່? ສາລີໃດ? ໂດຍ ລາວໄປນຳເອື້ອຍ. ກາເຟສວນໃຜ? ຂອງພວກຂ້ອຍ. ສວນນ້ອງຫ້າງບໍ່? ໂດຍ. ໂອ້ ເພິ່ນກໍຢາກໄປເບິ່ງ. ໂດຍ. ຢາກໄປທ່ຽວ ເຂົາເບິ່ງ ຢູ່ເຮືອນຫຼາຍກໍເມື່ອຍ ແມ່ນບໍ່? ໂດຍ. ມານີ້ພໍດີໄຄເວນນີ້ເດ້ ແຕ່ບໍ່ໄຄດອກ ອອກກຳລັງກາຍເນາະ. ໂດຍ. ຍ່າງອອກກຳລັງກາຍພີ່ນ້ອງເອີຍ. ຄືບໍ່ມີກະພ້າເຈົ້າ? ບໍ່ໄດ້ເອົາມາ. ຄືບໍ່ໃສ່ກະພ້າ ມັນສຳບາຍເນາະ. ຮະ? ບໍ່ມີ. ບໍ່ມີ? ໂດຍ. ໂອ້ ເຫັນນ້ອງສາລິນ ນ້ອງຊາຍໃສ່ ນ້ອງຊາຍໃສ່ກະພ້າໄດ້ເລື່ອງ. ເຈ້ເອົາແນວນັ້ນບໍ່ເມື່ອຍ. ນີ້ໃສ່ກະສອບນີ້ມັນແພງຫວາ? ໂດຍ. ເທົ່າໃດເຂົາຂາຍ? ປາໂທ້ ພໍ່ນ້ອງຫ້າງສານບໍ່ເປັນບໍ່? ແບບໃດ? ສານກະພ້າ. ໂດຍ. ບໍ່ເປັນ? ເປັນ. ໃຫ້ພໍ່ຕິສານໃຫ້ເນາະ. ສະບາຍ ສະບາຍ. ຊິໄປຫາພື້ນອັນນີ້ພີ່ນ້ອງເອີຍເນາະ ມັນຈຶ່ງໃສ່ກະສອບມັນຈະເກາະ. ຂາຍຫຍັງ? ໝາກອຶໂລ 4000. ໃຜຂາຍ? ແຮງຫຼາຍ ແຮງຫຼາຍ ແຮງບໍ່ຊື້ເນາະ. ຟັກທອງພີ່ນ້ອງເອີຍ ຂາຍຟັກທອງ ປູກຂາຍກໍດີ. ເບົາ ຄືຊິໜັກຢູ່ເດ້ນ້ອງຫ້າງເນາະ. ໂອ້ ເຕີ ເຄີຍໄປຢູ່ບໍ່ວຽງບໍ່? ບໍ່ເຄີຍ. ບໍ່ເຄີຍ? ໂດຍ. ຄວາມຮູ້ສຶກເປັນຈັ່ງໃດບັດນີ້? ໄດ້ຍິນຂ່າວວ່າຊິໄດ້ໄປວຽງ. ດີໃຈ. ດີໃຈແຮງບໍ່? ໂດຍ. ນອນຫຼັບຝັນດີຢູ່ຕິ? ເຫັນວ່າຊິໄປວຽງ ໃຜກໍພໍໄດ້ໄຂ້ໝົດພີ່ນ້ອງເອີຍ. ນ້ອງສາລີກໍໄຂ້ ນ້ອງຫ້າງກໍໄຂ້ ແລະ ຕື່ນເຕັ້ນແຮງບໍ່? ຕື່ນເຕັ້ນແຮງຈົນເປັນໄຂ້ເປັນໄອເລີຍພີ່ນ້ອງ. ໄປກໍລະວັງນີ້ເດີ ຍິນບໍ່? ໂດຍ. ກິນນ້ຳກິນຫຍັງລະວັງ ຍິນບໍ່? ໂດຍ. ເຫັນຜູ້ຊາຍຜູ້ຫຍັງລະວັງເດີເວີຍ ເຈົ້າບໍ່ເຄີຍເຂົ້າໃນເມືອງໃນນາ. ຜູ້ຊາຍໝູ່ອອຍກິນນ້ຳກິນໃນເນາະ ໃຫ້ກິນກໍກິນ. ມື້ແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍ ອັນນັ້ນກໍເກາະ ເກາະ ເກາະ ເກາະ. ໂອ້ ຍັງໄງ ປາຢູ່ນີ້. ໄປຫັ້ນແຫຼະ ເອົາຖອດໄປລົງ ນັ່ງຢູ່ຫັ້ນແຫຼະ ນີ້. ເອົາ ນ້ອງ ຈຳໃຫ້ອ້າຍແດ່. ພີ່ນ້ອງເອີຍເນາະ ເຫັນໝົດບໍ່? ເຫັນບໍ່? ປະຕິ ເຫັນບໍ່? ພີ່ນ້ອງເອີຍເນາະ ຍັງຍິ້ມ ຍິ້ມຫຍັງອີກ? ພີ່ນ້ອງເອີຍເນາະ ນ້ອງຫ້າງເພິ່ນຊິໄປວຽງ ພີ່ນ້ອງເອີຍເນາະ ໄປກັບນ້ອງສາລີຫັ້ນແຫຼະ. ໂດຍ. ໄປກໍເບິ່ງກັນເດີ. ໂດຍ. ມີແຕ່ພວກບໍ່ເຄີຍໄປວຽງ ພີ່ນ້ອງເອີຍເນາະ. FC ກໍບອກວ່າ ບ່າວນົງໄປນຳແດ່ ເພິ່ນວ່າ ໄປຖ່າຍຄລິບເລີຍ ເພິ່ນວ່າ. ບ່າວນົງຄາວຽກ ພີ່ນ້ອງເອີຍເນາະ. ໂດຍ. ຕ້ອງໄດ້ເຮັດເຮືອນນ້ອງກະເດີຍຫັ້ນເດ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນມອບໝາຍແຫຼະ ກໍເລີຍບໍ່ໄດ້ໄປນຳ. ໂດຍ. ມີແຕ່ມື້ວັນທີ 7 ແມ່ນບໍ່? ໂດຍ. ວັນທີ 7 ນີ້ແຫຼະ ວັນຈັນເນາະ ມື້ວັນຈັນ. ໂອເຄ ວັນມາ ນີ້ວັນຫຍັງ? ວັນສຸກ. ວັນສຸກ. ວັນທີ 4 ວັນທີ 5 ທີ 5 ບໍ່? ໂດຍ. ມື້ໃດນັ້ນຊິຖາມສາລີຕໍ່ ພີ່ນ້ອງເອີຍເນາະ ຈັ່ງວ່າກັນໃໝ່. ໂດຍ. ມີແຕ່ໄປກໍລະມັດລະວັງຫັ້ນແຫຼະ ໃນການນອນຫຍັງແມ່ນບໍ່? ໂດຍ. ຫ້ອງຊອກຫ້ອງເຊົ່າກໍໃຫ້ທາງແມ່ສາລີຈັດໃຫ້ເດີ. ໂດຍ. ຮອດໄປຮອດຫັ້ນແລ້ວກໍ ເງິນຄຳດຳແກ້ວກໍຢູ່ຈົກບາດດຽວເດ້ເວີຍ ເງິນເປັນລ້ານເນາະ. ໂດຍ. ເງິນເປັນລ້ານຈົກບາດດຽວອອກມາ ໝູ່ເຫັນເຈົ້າຢູ່ໃນເມືອງໃຫຍ່ເຈົ້າຮູ້ ໄດ້ຍິນບໍ່? ໂດຍ. ເຂົາດຶງໄປຢູ່ດີແຫຼະ ບໍ່ໄດ້ເມືອບ້ານບາດນີ້ເນາະ. ພີ່ນ້ອງເອີຍເນາະ ເງິນລ້ານໜຶ່ງ ພີ່ນ້ອງເອີຍເນາະ ທາງພໍ່ເພິ່ນມອບໃຫ້ ເອີ້ນວ່າໂຊກໃຫຍ່ ເອີ້ນວ່າຊ້ອນເລີຍ ພີ່ນ້ອງເອີຍເນາະ ນ້ອງຫ່າງ ເອີ້ນວ່າໂຊກຊ້ອນ. ໂຕ ນ້ອງຫ່າງກໍພໍແລ້ວ ໂຊກຊ້ອນເພິ່ນ ໄດ້ທັງເງິນ ໄດ້ທັງໄປທ່ຽວອີກເນາະ. ໂດຍ. ແມ່ນບໍ່ແກ້ວສີ? ໂດຍ. ໄດ້ເງິນລ້ານໜຶ່ງ ພີ່ນ້ອງເນາະ ໃຫ້ນ້ອງເພິ່ນ ຖືວ່າ 50 ດອນເນາະ ເປັນເງິນດອນ ເງິນບາດກໍປະມານພັນກວ່າ ພີ່ນ້ອງເອີຍເນາະ. ໂດຍ. ພັນກວ່າບາດ ເລີຍຊິມາມອບໃຫ້ນ້ອງເພິ່ນຢູ່ກາງນີ້ເລີຍ ພີ່ນ້ອງເອີຍເນາະ ເພາະວ່າເພິ່ນມາຫາພື້ນເດ້ ເລີຍມອບໃຫ້ເພິ່ນເລີຍ ແລ້ວກໍບ່າວນົງກໍຊິອັບເດດເຮືອນນ້ອງສາລີ ແລ້ວກໍຊິກັບ ໂດຍ ເຂົ້າໄປຫານ້ອງກະເດີຍຕໍ່. ໂດຍ. ແມ່ພີ່ນ້ອງເພິ່ນກໍຢູ່ຫັ້ນອີກ ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ທາງພໍ່ຮັກນ້ອງສາລີໃຫ້ອັນເງິນຈຳນວນນີ້ ຍິນບໍ່? ໂດຍ. ບໍ່ແມ່ນຄ່າຫ້ອງຄ່າຫຍັງ ບໍ່ແມ່ນນີ້ເດີ. ໂດຍ. ເງິນໂຕນີ້ນີ້ເຈົ້າເອົາໄວ້ຊື້ກິນ ຍິນບໍ່? ໂດຍ. ແລ້ວກໍຄ່າລົດຄ່າຫຍັງຫັ້ນ ຄ່າລົດນີ້ທາງອ້າຍເອງຊິຈັດການເດີ. ໂດຍ. ແຕ່ວ່າຊິເມືອນີ້ກໍທາງສາລີຊິຈັດການເອງ ເພາະວ່າຊິບອກມອບໃຫ້ເພິ່ນໝົດ ຍິນບໍ່? ໂດຍ. ໂຕນີ້ນີ້ເຈົ້າໄປຮອດພຸ້ນໃຫ້ຊື້ເຄື່ອງຊື້ຂອງຫັ້ນແຫຼະ. ໂດຍ. ບໍ່ໄດ້ໃຫ້ພໍ່ແມ່ເດ້ ພີ່ນ້ອງເນາະ ຈັກໜ້ອຍໄປມັນຍາກເດີ ຮອດວຽງ. ໂດຍ. ຊື້ເຄື່ອງຊື້ຂອງ ບັດຈະໄປທ່ຽວ ສົມມຸດຄ່າລົດຕອກໆກະຕຸກເດ້ ຍິນບໍ່? ໂດຍ. ຄັນວ່າສາລີເຫຼືອກະຊິນຳສາລີແຫຼະ ພີ່ນ້ອງເອີຍເນາະ ກະຊິເຫຼືອນຳສາລີນຳແດ່ພຸ້ນແຫຼະ. ໂຕນີ້ຫັ້ນກະຊື້ຂອງກິນຂອງຢາກເດີ. ໂດຍ. ຊື້ເຄື່ອງຊື້ຂອງ ເພາະມີຕະຫຼາດເດ້ກາງຄືນເນາະ ຕະຫຼາດມືດ ໄປທ່ຽວແຄມຂອງຫັ້ນເດ້. ໂດຍ. ຍາມນີ້ຊິມ່ວນແດ່ ແຄມຂອງ ເພາະມີນ້ຳເຕັມເດ້. ໂດຍ. ຍາມເຫັນເບື້ອງນັ້ນເປັນຝັ່ງໄທ ເຫັນບໍ່? ໂດຍ. ໄປຮອດຫັ້ນເຫັນຮອດໄທເລີຍ ແຕ່ຊິໄປໄທບໍ່ໄດ້ເນາະ. ໂດຍ. ມອບໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ໂດຍ. ໂດຍ ລ້ານໜຶ່ງເດີ. ໂດຍ. ຖືວ່າໄປເປັນໝູ່ນ້ອງສາລີ ພີ່ນ້ອງເອີຍເນາະ. ທາງພໍ່ເພິ່ນວ່າໃຫ້ໄປເປັນໝູ່ ເພາະວ່າໄປຄົນດຽວກະ ນ້ອງສາລີກະມັນເປັນຜູ້ຍິງຫັ້ນນະ ເຮົາກະຢ້ານແດ່ເພິ່ນ. ໂດຍ. ກໍເລີຍໃຫ້ນ້ອງເພິ່ນໄປນຳ ພີ່ນ້ອງເອີຍເນາະ. ໂດຍ. ກໍຈັ່ງຊັ້ນແຫຼະ ມີແຕ່ຂໍມົກຂອບໃຈທາງພໍ່ຮັກນ້ອງສາລີເດີ. ໂດຍ. ຂໍມົກຂອບໃຈຫຼາຍແຫຼະ ທີ່ໄດ້ຊິໄປທ່ຽວນຳແດ່ ໄດ້ເງິນນຳແດ່ ເພິ່ນວ່າ ຖືວ່າເປັນບຸນ. ໂດຍ. ຂອງນ້ອງຫ່າງ ພີ່ນ້ອງເອີຍເນາະ. ໂດຍ. ໂດຍ ເອົາ ຂໍຂອບໃຈເພິ່ນ. ຂອບຄຸນ ຂອບຄຸນເດີພໍ່ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ເຮັດວຽກທຸລະກິດຫຍັງກໍຂໍໃຫ້ລາບລື່ນ ໄປໃສມາໃສກໍມີແຕ່ຄົນຮັກຄົນຫອມ. ໂດຍ ສາທຸ ສາທຸ. ໂດຍ ພີ່ນ້ອງເອີຍເນາະ ຕື່ນເຕັ້ນ. ໂດຍ. ດີໃຈບໍ່? ໂດຍ ຈົນມືສັ່ນ. ຈົນມືສັ່ນ. ໂດຍ. ພີ່ນ້ອງເອີຍເນາະ ບໍ່ເຄີຍໄດ້ບໍ່? ບໍ່. ຍາກເດ້ພີ່ນ້ອງເອີຍເນາະ ສາມໝູ່ສີ່ອ້າຍເຮົາແມ່ນບໍ່? 10 ພັນ 20 ພັນແມ່ນບໍ່? ໂດຍ. ພໍ່ແມ່ກໍວ່າຢູ່ ເພິ່ນພົ້ນທຸກແມ່ນບໍ່? ເຮົາກໍບໍ່ໄດ້ວ່າເພິ່ນດອກ. ນີ້ບໍ່ແມ່ນພໍ່ແມ່ນແມ່ຍັງໃຫ້ຫຼາຍພີ່ນ້ອງເອີຍເນາະ. ໂດຍ. ມານອນນຳນ້ອງສາລີຊື່ໆ ເພິ່ນວ່າ ກໍຍັງເດືອນລະລ້ານໃຫ້ເພິ່ນ ພີ່ນ້ອງເອີຍເນາະ. ນີ້ອັນ ນີ້ວັນທີຫຍັງບັດນີ້? ວັນທີ 3. ວັນທີ 3 ແລ້ວເນາະ. ໂດຍ. ຄືນນີ້ນອນບໍ່? ນອນ. ເປັນເດືອນໃໝ່ແລ້ວ ນອນເບິດຄືນ ພີ່ນ້ອງເນາະ. ນອນຕະຫຼອດ. ໂດຍ. ກຳລັງນອນຄືນໜຶ່ງ ພີ່ນ້ອງ ເດືອນໃໝ່. ກໍເດືອນກ່ອນ ພໍດີ ກໍຖືວ່າບັດເມືອພຸ້ນກະ ຄືວ່າເພິ່ນໃຫ້ໄປທ່ຽວເລີຍພີ່ນ້ອງເນາະ. ຄືວ່າໃຫ້ນ້ອງເພິ່ນໄປທ່ຽວນຳແດ່. ກໍຖືວ່າແມ່ນແມ່ເພິ່ນມາກໍນ້ອງຫ່າງກໍເມືອນອນນັ້ນເອງ. ໂດຍ. ກໍຖືວ່າໄດ້ໄປທ່ຽວນຳແດ່ບັດນີ້ ໄປເບິ່ງວຽງເນາະ. ໂດຍ. ໄປເບິ່ງບ່ອນໃດບໍ່ຄັກບໍ່ແນ່ ຄັນບໍ່ເຄີຍເຫັນກໍເບິ່ງເດີ. ໂດຍ. ພາກັນໄປເບິ່ງແຫຼະ ແຕ່ລະວັງແຫຼະ ແມ່ນບໍ່? ໂດຍ. ໄປກັບແມ່ສາລີແຫຼະເວີຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິປິດຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກໍກ່ອນອື່ນໝົດກະກາບຂອບພະຄຸນທາງຜູ້ໃຫຍ່ໃຈບຸນເພິ່ນ ທາງພໍ່ຮັກຢູ່ສະຫະລັດອາເມລິກາເດີ ພໍ່ເດີເນາະ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ພໍ່ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີພໍ່ເດີ ສາທຸ. ທ້າຍສຸດນີ້ ບ່າວນົງຂໍຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ຢູ່ກາງປ່າຜາດົງເລີຍເນາະ. ໂດຍ. ເພາະວ່າຫາຟືນພີ່ນ້ອງເນາະ ໄປຫາຟືນຢູ່ເຮືອນບໍ່ເຫັນ. ໂດຍ. ນ້ອງຫານວ່າມາຢູ່ຫາຟືນຫາຫຼົວ ຈັກມື້ກະວ່າໄດ້? ສາມສີ່ມື້ກໍເບິດ. ສາມສີ່ມື້ກໍເບິດ. ໂດຍ. ຈັກໜ້ອຍເມືອວຽງບໍ່ມີໃຜຫາແມ່ນບໍ່? ໂດຍ. ໃຫ້ແຕ່ນ້ອງຫ່າງຫາ ເອົານ້ອງຫານຫາກໍເມື່ອຍເດ້. ກໍເມື່ອຍ. ໂດຍ. ອີ່ຕົ້ນອີກ ເພິ່ນຫາໄວ້ກ່ອນ ກ່ອນຊິເມືອວຽງພີ່ນ້ອງເອີຍເນາະ. ໂດຍ. ຊິໄປທ່ຽວເດ້. ດີໃຈບໍ່? ຢາກໄປບໍ່? ບໍ່ ຢ້ານ. ນ້ອງແກ້ວສີຢ້ານພີ່ນ້ອງເອີຍເນາະ. ໂດຍ. ຢ້ານອີ່ສັງພີ່ນ້ອງເອີຍ. ໂອ້ຍ ເປັນສັ່ນເລີຍພີ່ນ້ອງເອີຍ. ໄປ ອອກໄດ້ບໍ່ທາງນີ້? ໄດ້ຢູ່ດອກ ແຕ່ບຸໄປກ່ອນເດ້. ໄດ້ຢູ່ທາງນັ້ນແຫຼະ ໄດ້ເຂົ້າມາ. ເຈົ້າຊິວິຈານເນາະຫຍັງ ໄປດອຍ ກ່ອນຕິ ໄປດອຍກ່ອນ ເດີນທາງກ່ອນໄປ. ໂອເຄພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປ.